ຊ່ວຍນີ້ອ້ວນພີນີ້ນຳເດ້ພີ່ນ້ອງເອີຍເນາະ. ອ້ວນປານຕູນ. ຮຶບ ເນາະ ໂອເຄ ເບິ່ງພີ່ນ້ອງເອີຍເນາະ. ອີຫຍັງອີຫຍາຂາຍທຸກສິ່ງທຸກຢ່າງເລີຍນີ້ເນາະ. ມາມື້ນະຂ້ອຍຊົນ ເກີບກໍມີ ເກີບກໍມີ ມີໄຂ່ອີຫຍັງຄົບເລີຍນີ້ພີ່ນ້ອງ. ໂອ້ ຜູ້ທາງນັ້ນກໍເຕັມເນາະ. ເຮີ້ຍ ຂ້ອຍໄດ້ຍິນສຽງໄກ່. ອັນນັ້ນໄຂ່ລູກມັນອອກ ມັນອອກ. ໂອ້ ຕົວຊອຍ ກ່ອງນ້ອຍ ອັນເປັນແພັກບໍ່ມີບໍ່? ກ່ອງນ້ອຍໝົດແລ້ວ. ເອົາຕົວໃຫຍ່ກໍໄດ້ ເອົາແພັກໜຶ່ງ. ອຸດໜູນຊະ ຫຼັງບ້ານພັກຕະກີ້. ໂອ້ ພີ່ນ້ອງເອີຍເນາະ ໃສ່ເອົາຕາກ້ອງເຮົາມາເບິ່ງກ່ອນເນາະ ຊູມເບິ່ງເດີຕາກ້ອງເດີ. ໃສ່ເນາະ ສະບາຍດີເອື້ອຍເນາະ. ໂອ້ ອັນນີ້ຜູ້ເປັນເມຍເນາະ. ໂດຍ. ພີ່ນ້ອງເຫັນໜ້າເຫັນຕາກັນແລ້ວບັດນີ້ເນາະ. ນີ້ແຫຼະ ມື້ນີ້ກໍຕາມມາເບິ່ງພີ່ນ້ອງເອີຍເນາະ ມາເບິ່ງໝ່ອງຊົນໝ່ອງເຊົາ. ອັນນີ້ກໍເປັນຜູ້ທີ່ເພິ່ນມອບໝາຍໃຫ້ເພິ່ນມາຢູ່ເນາະ ເປັນບ້ານຫຼັງເກົ່າເພິ່ນເນາະ. ສະບາຍດີ ອັນເຈົ້າ ອັນຊື່ແນວໃດກໍ ອັນເອື້ອຍ? ຊື່ແມ່ວຽງ. ແມ່ວຽງ. ໂອ້ ອັນຜູ້ໃດນ້ອຍກວ່າກັນທັງລູກ ມາຢືນຮຽງກັນ. ໂອ້ ໃຫ້ຕະໂລແບກ. ອ່ະ ເອົາຕົວນີ້ທັງເຈົ້າ ໄຂ່ພີ່ນ້ອງເອີຍເນາະ. ແລ້ວກໍເອົາໄປເບິ່ງນຳກັນຢູ່ຂ້າງໃນອີກໄປເນາະ. ນີ້ພີ່ນ້ອງເອີຍເນາະ ເພິ່ນຝາກຄວາມຄິດຮອດຄິດເຖິງມາຫາເນາະ. ເອົາ ມີແຕ່ເພິ່ນແຫຼະ ຂອບພະຄຸນທາງແມ່ເພິ່ນແດ່ ແມ່ເພິ່ນນັ່ງເບິ່ງຢູ່ເດ້ເນາະ ພໍ່ຊ່າງ. ຂໍຂອບອົກຂອບໃຈນຳແມ່ຫຼາຍໆເດີ ທີ່ໃຫ້ຄວາມເມດຕາສົງສານ. ໂດຍ. ທັງລູກທັງຫຼານ ບໍ່ມີຫຍັງແຫຼະ ມີແຕ່ຄວາມປາກຄວາມເວົ້າໃຫ້ແມ່ຢູ່ດີມີແຮງ ບຸນຄ້ຳນຳສູ່ ຍຸໆ ຍິ່ງໆ ຫາຍທຸກຫາຍໂສກ ຫາຍໂລກຫາຍໄພ ມີຄວາມສຸກຕະຫຼອດໄປເດີ. ສາທຸ ເນາະ. ອໍ ພີ່ນ້ອງເອີຍເນາະ ຫ່າງຫາຍກັນບໍ່ຮອດ 2 ອາທິດເນາະ ພີ່ນ້ອງເນາະ ກັບເຮືອນຂອງສາວຮ້ານຄ້າເພິ່ນ ພີ່ນ້ອງເອີຍເນາະ ຜູ້ທີ່ມີພະຄຸນກັບນ້ອງຕະໂລະ ວ່າຊັ້ນຊະເນາະ ກັບອັນວ່າສາວປັນປັນ ຊື່ເພິ່ນເນາະ. ເພິ່ນເຮັດເຮືອນໃໝ່ ພີ່ນ້ອງເອີຍເນາະ. ມື້ກ່ອນທາງບ່າວຈັນຍັງເອົາລົດເອົາຫຍັງເຂົ້າໄປຖອກດິນຖອກຫຍັງຢູ່ພຸ້ນຢູ່ ມາບັດທີ່ນີ້ແລ້ວເປັນຫຼັງເນາະ ເອີງເຕີງປັກໃຫຍ່ ພີ່ນ້ອງເອີຍເນາະ. ອັນນີ້ແຫຼະລາວເວົ້າວ່າຄ່າສ້າງນັ້ນຕົກຢູ່ 100 ກວ່າລ້ານເດ້ ພີ່ນ້ອງເອີຍເນາະ. ບໍ່ໄດ້ລວມອຸປະກອນ. ປີນີ້ນີ້ຄືຊິເຮັດໄປຍາວໆແລ້ວ ພີ່ນ້ອງເອີຍ ຕາມເບິ່ງເນາະ. ໂອ້ ງາມເດ້ ພີ່ນ້ອງເອີຍ ເຮືອນລາວເນາະ ຊົງແບບສອງຊັ້ນ ຄ້າຍໆເຮືອນນ້ອງຫຼ້ານ້ອຍເນາະ ແມ່ນບໍ່? ຢາກຄ້າຍກັນເລີຍນີ້ ພີ່ນ້ອງ ອັນດຽວກັນໂລດຈັກເນາະ. ທາງນີ້ເພິ່ນມັກນິຍົມກັນແບບຊີ້ໄດ໋ ເຮືອນ ພີ່ນ້ອງເອີຍເນາະ. ໂອ້ ຄັກເລີຍ ພີ່ນ້ອງເອີຍ. ເອົ້າ ເນາະ ກ່ອນອື່ນເນາະ ພີ່ນ້ອງເນາະ ທາງບ່າວຈັນເດີ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ມື້ນີ້ທາງບ່າວຈັນມາເປັນສະພານບຸນໃຫ້ທາງແມ່ໃຈບຸນຈາກປະເທດສະວິດເຊີແລນ ພີ່ນ້ອງເອີຍເນາະ. ເພິ່ນເປັນຄົນໄທເນາະ ເປັນຜູ້ທີ່ມີພະຄຸນກັບບ່າວຕະໂລະ ນ້ອງບົວບານ ພີ່ນ້ອງເອີຍ. ແຕ່ວ່າມື້ນີ້ແມ່ເພິ່ນຢາກອຸດໜູນເນາະ ຮ້ານນ້ອຍຄອຍທາງຂອງສາວປັນປັນເພິ່ນນີ້ ວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກະເອົາໄປມອບໃຫ້ທາງຊ່າງ ພີ່ນ້ອງເອີຍ ຊ່າງເກດເນາະ ຊ່າງຜູ້ທີ່ເພິ່ນມາບອກຄວາມທຸກ ພີ່ນ້ອງເອີຍເນາະ ມາອະທິບາຍຄວາມໃນໃຈໃຫ້ທາງບ່າວຈັນເບິ່ງມື້ນັ້ນເນາະ. ແລ້ວກະແມ່ເພິ່ນໄດ້ຕິດຕາມເບິ່ງຊົມ ແລ້ວກະ ໂອ້ ວ່າຊັ້ນ ພີ່ນ້ອງເອີຍເນາະ ໃຫ້ບ່າວຈັນນັ້ນເຂົ້າໄປເບິ່ງຕົວຈິງອີກຕື່ມເນາະ ກ່ຽວກັບການເປັນຢູ່ຂອງເພິ່ນເນາະ ຢູ່ບ້ານ ຄືວ່າບໍ່ມີໝ່ອງຊົນໝ່ອງເຊົາ ພີ່ນ້ອງເອີຍ ຢູ່ນຳແຂກນຳຄົນວ່າຊັ້ນເນາະ. ລູກແຕ່ລະຄົນກໍແຕກພະລະພະພາຍ ຜູ້ໜຶ່ງຢູ່ຝັ່ງໄທເນາະ ບວດເປັນຈົວເປັນເນນ ອາໄສເຂົ້າວັດກິນວ່າຊັ້ນ ພີ່ນ້ອງເອີຍ. ແລ້ວກໍລູກຜູ້ລ່າສຸດຂອງລາວເນາະ ກໍຄ້າຍໆແບບວ່າເປັນເດັກນ້ອຍພິເສດເນາະ ເປັນເດັກນ້ອຍພິເສດ ເປັນເດັກນ້ອຍພິເສດແດ່ ເພາະວ່າອາດຈະເປັນອີ່ຫຍັງ ໂລກອີ່ຫຍັງເກາະ ທາງຝັ່ງໄທເພິ່ນເອີ້ນ ພີ່ນ້ອງເອີຍ ເປັນເດັກນ້ອຍຄວາມຈຳສັ້ນຫັ້ນນະເນາະ ອໍຕິສຕິກບໍ່ພີ່ນ້ອງເອີຍ ແມ່ນບໍ່? ອໍຕິສຕິກ ອໍຕິສຕິກ ເປັນໂລກອໍຕິສຕິກບໍ່? ອໍຕິສຕິກ ອໍຕິສຕິກ ແມ່ນແຫຼະ ເອົາ ປະມານນັ້ນ ອໍຕິສຕິກ ບໍ່ຄ່ອຍລອຍປານໃດວ່າຊັ້ນພີ່ນ້ອງເອີຍ. ກະເນາະ ເປັນຈັ່ງໃດກະດຽວມື້ນີ້ທາງບ່າວຈັນຊິພາພີ່ພານ້ອງເຂົ້າໄປທຳຄວາມຮູ້ຈັກກັບຊ່າງເກດເນາະ ເພິ່ນວ່າຢູ່ບ້ານໃກ້ໆກັບນ້ອງອັນຕະໂລະເພິ່ນນີ້ແຫຼະເນາະ. ກ່ອນອື່ນເຮົາມາອຸດໜູນຮ້ານນ້ອຍຄອຍທາງກ່ອນ. ຕະໂລະ ຕະໂລະເອີຍ ລົງມາພີ້ ຂຶ້ນໄປຫຍັງອັນນັ້ນ. ໂອ້ຍ ຂຶ້ນໄປສໍ້ແຂ່ງຊ່າງເພິ່ນແຫຼະນີ້ເນາະ ຕາຍ. ໂອ້ຍ ຢາກຮຽນນຳເພິ່ນບໍ່? ໂອ້ຍເນາະ ຮຽນເກັບໄມ້ນຳເພິ່ນກວ່າເນາະ. ໂອ້ຍ ມາພີ້ ມາພີ້ ຊິສອນໃຫ້ນີ້ເນາະ. ເອົາ ພີ່ນ້ອງເອີຍ ພີ້ເນາະ ມາທັກທາຍທາງອັນນ່າ ສາວປັນປັນເພິ່ນອີກກ່ອນເນາະ. ສະບາຍດີເນາະ. ໂອ້ ເປັນຈັ່ງໃດ ຝົນຕົກຄືນນີ້ປຽກບໍ່ ຮ້ານເຈົ້າ? ປຽກຢູ່ ປຽກເນາະ. ມື້ນີ້ອັນຊິມາອຸດໜູນຊ່ອຍເນາະ. ມາເບິ່ງກ່ອນ ມາພີ່ນ້ອງເອີຍເນາະ. ຕະໂລະເນາະ ສະບາຍດີປ້າລຸງອີກຮອບໜຶ່ງແດ່ເນາະ. ໂດຍ ສະບາຍດີ. ຊິໃຫ້ຕະໂລະເພິ່ນພາໄປເຮືອນອາຈານເກດເນາະ ເຮືອນຊ່າງເກດເນາະ ຢູ່ບ້ານອັນນີ້ບໍ່ ບ້ານສະເທິມນີ້. ເອົາ ພີ່ນ້ອງເອີຍ ດຽວໄປຕິດຕາມເບິ່ງນຳຊ່ອງຂອງບ່າວຈັນ. ມື້ນີ້ກ່ອນອື່ນເນາະ ມາຊື້ເຄື່ອງຊ່ອຍຮ້ານນ້ອຍລາວກ່ອນ ພີ່ນ້ອງເອີຍ. ຂອບໃຈຫຼາຍໆ. ເຂົ້າເທົ່າໃດເຂົ້ານີ້? ມາພີ້ ມາພີ້ ມາພີ້. ເຂົ້າ 50 ອ່ະ ແມ່ນ 600,000 600,000 ກໍຕີໄປເກືອບ 1000 ບາດເນາະ ເກືອບ 900 ກວ່າບາດ ເກືອບຕີໄປອັນເກືອບພັນວ່າຊັ້ນຊະ. ເພາະວ່າແສນ ອັນນ່າ 1000 ບາດນີ້ 650,000 ອັນນີ້ 600,000 ຖ້ວນ ກໍຊິປະມານ 900 980 980 ບາດ 960 980 ນີ້ແຫຼະ ເພາະວ່າ 920 ບໍ່? ປະມານນັ້ນເນາະ. 600,000 ກີບ ພີ່ນ້ອງເອີຍເນາະ. ເອົາສອງສອບ ແບກຂຶ້ນລົດ ແບກມາ ແບກໂລດ ບໍ່ຕ້ອງເຮັດເພິ່ນ ນີ້ ເນາະ ໃຊ້ແຮງງານຄົນກ່ອນ ພີ່ນ້ອງເອີຍ. ໂອ້ ຂີ່ມົນຂີ້ງ ໂອ້ຍ ແຫກສ່ຽວໃຫ້ກັບບ່າວປະທານປ້ອງກ່ອນ ພີ່ນ້ອງເອີຍ. ອັນດຽວກັນໂລດເນາະ. ອ້ວນເນາະ ເຈົ້າວ່າລາວອ້ວນຂຶ້ນບໍ່? ງາມເນາະ. ໂອ້ ຕັ້ງແຕ່ແມ່ເພິ່ນຍື່ນມືເຂົ້າມາຊ່ວຍນີ້ ອ້ວນພີນີ້ນຳເດ້ ພີ່ນ້ອງເອີຍເນາະ. ອ້ວນປານຕູນ ຮຶບ ເນາະ ໂອເຄ ຢ່າລືມຈົດບິນເດີເນາະ. ແລ້ວກະມາພີ້ບາດນີ້ ອໍ ຮ້ານລາວ ພີ່ນ້ອງເອີຍເນາະ ຕົ້ມຂະໜົມເນາະ. ເອົາໄຂ່ແຕະໜຶ່ງ ໄຂ່ ເອົາເບິດແຕະເລີຍເດີ. ອໍ ມາເບິ່ງ ພີ່ນ້ອງເອີຍເນາະ ອີຫຍັງອີຫຍາຂາຍທຸກສິ່ງທຸກຢ່າງເລີຍນີ້ເນາະ. ມາມື້ນະຂ້ອຍຊົນ ເກີບກໍມີ ເກີບກໍມີ ມີໄຂ່ອີຫຍັງຄົບເລີຍນີ້ ພີ່ນ້ອງ. ໂອ້ ຜູ້ທາງນັ້ນກໍເຕັມເນາະ. ແຕະໜຶ່ງ ເຮີ້ຍ ຂ້ອຍໄດ້ຍິນສຽງໄກ່ ອັນນັ້ນໄຂ່ລູກມັນອອກ ມັນອອກ. ໂອ້ ຊື້ໄຂ່ລູກໄດ້ແຖມໄຂ່ ໄຂ່ ຊື້ໄຂ່ລູກຈົນໄຂ່ ໂອ້ ເປັດ ມັນໄຂ່ລູກມັນອອກເນາະ. ເປັດໜຶ່ງໄກ່ນີ້ ເອົ້າ ໃສ່ແບບນີ້ໄດ້ ບໍ່ ເອົາອັນນັ້ນໃສ່ ອັນນັ້ນກວບ ອັນນັ້ນ ບໍ່ ໂຕນະ ເອົາກວບປຶບ ແລ້ວກໍເອົາອັນຢາງຮັດໃຫ້ແດ່ເດີ ແລ້ວກໍມີໝີ່ເນາະ ເອົາໝີ່ໄທ ພີ່ນ້ອງ ໝີ່ໄທກ່ອງໜຶ່ງ ປຶບ ມ້າງເຮືອນນ້ອຍລາວມື້ນີ້ ພີ່ນ້ອງ. ຄັບ ຢູ່ນີ້ກໍມີເນາະ ໂອເຄ ນີ້ ໂອເຄ ແລ້ວກະຂະໜົມເນາະ ຂະໜົມເອລເຊມີບໍ່ ອັນສາວປານ? ຮ້ານເຈົ້າມີຄົບໄປເລີຍພີ່ນ້ອງເອີຍ. ນຳມື້ນີ້ກໍມີປູປາໜ້າແນວເນາະ. ເອົາຂະໜົມ ເອົາຂະໜົມແບບນີ້ບໍ່? ບໍ່ມີຂະໜົມອັນນ່າ ເປັນຄືເຄ້ກນະ ບໍ່ມີເນາະ. ບໍ່ມີ. ເອົາໂຕນີ້ກໍໄດ້ນີ້ ສົບ ສົບໜຶ່ງ. ເອົາອັນໃດບໍ່? ໂອ້ ຈັກເປັນຫຍັງໄງເນາະ. ມີໄຂ່ ແລ້ວກໍນ້ຳມັນພືດມີບໍ່? ນ້ຳມັນ ນ້ຳມັນເອົາຂວດໃຫຍ່ເດີ. ຂວດ ມີແຕ່ຂວດນ້ອຍ ເອົາສອງ. ເອີ ຮ້ານລາວກໍຢາກ ເຂົ້າຂອງກໍຢາກເບິດແດ່ພີ່ນ້ອງເອີຍເນາະ. ຂາຍນ້ຳ ຂາຍນ້ຳ ເຕີມນ້ຳ ແບບຄ້າຍໆຮ້ານບ່າວຈັນນີ້ແຫຼະເນາະ ຢູ່ບ້ານ. ເບິ່ງແມ່ ເບິ່ງກ່ອນເດີພີ່ນ້ອງ ແມ່ເພິ່ນສັ່ງຄົບຢູ່ບໍ່? ເຂົ້າສອງ ໄຂ່ໜຶ່ງ ນ້ຳມັນພືດໜຶ່ງ ຂະໜົມເອລເຊບໍ່ມີ ແລ້ວກະມາມ່າມີ ສ່ຳນັ້ນເງິນສ່ວນທີ່ເຫຼືອຈັ່ງໄປໃຫ້ທາງອາຈານເກດເພິ່ນ ວ່າຊັ້ນພີ່ນ້ອງເອີຍເນາະ. ໂອ້ ເໝົາຊ່ອຍຮ້ານເພິ່ນມື້ນີ້. ບໍ່ໄດ້ກໍມາອີກເດ້. ໂອເຄ ໄປເນາະ ເອົາຂຶ້ນລົດເນາະ. ຄົບແລ້ວບໍ່? ໂດຍ. ຂະໜົມ ຂະໜົມຍັງ ຂະໜົມ ຂະໜົມ ເອົາ ຂະໜົມນັ້ນກໍໄດ້ ສົບໜຶ່ງ ສົບໃຫຍ່. ໂອເຄນະ. ນົມມີບໍ່? ນົມ ນົມເດຕາຊອຍ ກ່ອງນ້ອຍ ອັນເປັນແພັກບໍ່ມີບໍ່? ກ່ອງນ້ອຍໝົດແລ້ວ. ເອົາຕົວໃຫຍ່ກໍໄດ້ ເອົາແພັກໜຶ່ງ. ປຸບ ອຸດໜູນຊາຍພີ່ນ້ອງເອີຍ ມື້ນີ້ເນາະ. ເອົາໃຫ້ທາງອັນສາວປານ ໄປຫັ້ນລະເນາະ. ໂອເຄ ໂຕ ພີ່ນ້ອງເອີຍ ເອົາໃຫ້ທາງສາວປັນປັນເພິ່ນໄລ່ເງິນກ່ອນບາດນີ້ເນາະ. ຈ່າຍເງິນເພິ່ນແລ້ວຈັ່ງພາກັນໄປເບິ່ງບ້ານຂອງທາງຊ່າງເກດເພິ່ນ ພີ່ນ້ອງເອີຍເນາະ. ເພິ່ນຂໍຢູ່ນຳພີ່ນຳນ້ອງ ບໍ່ມີເຮືອນເປັນເຈົ້າຂອງວ່າຊັ້ນ ພີ່ນ້ອງເອີຍເນາະ. ໄປເນາະ ໄປຈັດໄປຕິດໄປຕາມ ໄປເບິ່ງໄປຊົມກັນຢູ່ພຸ້ນແຫຼະ ພີ່ນ້ອງເອີຍ. ໄປເນາະ ໃຫ້ທາງສາວປັນປັນເພິ່ນອັນນັ້ນກ່ອນ ພີ່ນ້ອງເອີຍເນາະ. ເລກທີ່ອອກຫຍັງເດ້ບາດນີ້ເນາະ. ຖືກຢູ່ບໍ່ເນາະ ມື້ວານນີ້ ພີ່ນ້ອງເອີຍ? ປ້າ ເລກ 1,594,000 1,594,000 ເນາະ. ອັນນີ້ 1 ລ້ານເນາະ ໜຶ່ງ ສອງ ສາມ ສີ່ ຫ້າ 500,000 ອັນນີ້ 4,000 ນີ້ 90 ແສນເລີຍ. ເອົາແສນກັບ 4,000 ເລີຍ. ບໍ່ທອນກໍຢ່າເນາະ ເພີ່ມໃຫ້ອີກອັນ 10,000. ອັນນັ້ນອີກເດ້ ອັນນັ້ນເທົ່າໃດ? ພໍດີເລີຍ ພໍດີເລີຍ. ໂອ້ຍ ວ່າຊິໃຫ້ຕິບລາວຢູ່ ກັບຕະໂລະເດ້ ຕະໂລະນຳອັນໜຶ່ງ. 10,000 ຄືກັນບໍ່? 10 ປາຍບໍ່? ໂອເຄ ບໍ່ທອນກໍຢ່າເນາະ. ໄດ້ແລ້ວພີ່ນ້ອງ ພໍດີເປັນລ້ານຫ້າ ລ້ານຫົກ ລ້ານເຈັດເນາະ. ລ້ານເຈັດ ເກືອບລ້ານແປດ ພີ່ນ້ອງເອີຍ. ປະມານນັ້ນ. ເອົາ ຊ່ອຍຮ້ານຄ້າອີກເນາະ. ກັບຊິໃຫ້ອັນຜູ້ເປັນຜົວເພິ່ນໄປໄຖດິນທີມງານໃຫ້ຢູ່ ດິນພຸ້ນແຫຼະ ຢູ່ບ້ານໜອງງາມເນາະ. ເພິ່ນເວົ້າມາອັນ 5 ລ້ານ ແລ້ວກະເພິ່ນຫຼຸດຢູ່ວ່າຊັ້ນ ພີ່ນ້ອງເອີຍ ກໍປະມານ 4 ລ້ານ 5 ລາວວ່າເນາະ. ຫຼຸດດິນແປງດິນຫັ້ນນະ ຫາງານໃຫ້ເພິ່ນເຮັດ ພໍໄດ້ມາຈ່າຍຄ່າຊ່າງເຮັດເຮືອນເນາະ. ແຕ່ກະໄປຫຼາຍເຈົ້າຢູ່ ພີ່ນ້ອງເອີຍ ຖາມມາ. ຊື່ຫຍັງເກາະ? ຫຶ? ຊື່ຫຍັງເກາະ? ອັນນີ້ບໍ່? ປັນປັນ. ມື້ນັ້ນຈະຈື່ເຂົາໄດ້ບໍ່? ຫຼີຝົນນຳລາວ ມາຊົນຝົນຢູ່ເຮືອນລາວມື້ນັ້ນ ບ່າວເຜິ້ງເພິ່ນ ພີ່ນ້ອງເອີຍເນາະ. ໂອເຄຊັ້ນເນາະ ຂອບໃຈຫຼາຍໆເດີເນາະ. ພາຕະໂລເພິ່ນໄປມອບໃຫ້ທາງຊ່າງກ່ອນ. ຂອບໃຈ ໂດຍ ຂອບໃຈ ຂອບໃຈ ຍິນດີ ຍິນດີເນາະ. ອັນນີ້ເປັນຈຸດປະສົງຂອງທາງແມ່ເພິ່ນເນາະ ແມ່ເພິ່ນວ່າຢາກໃຫ້ມາຊື້ຢູ່ຮ້ານ ສາວປັນປັນເດີວ່າຊັ້ນ ອຸດໜູນຊ່ອຍລາວແດ່ວ່າຊັ້ນເນາະ. ເອົາ ພີ່ນ້ອງ ມື້ນີ້ມາຈັດໃຫ້ແລ້ວເນາະ. ໄປຊັ້ນເນາະ ໂດດໄປ ໄປລຸຍພີ່ນ້ອງເອີຍ ໄປເບິ່ງເຮືອນຂອງຊ່າງເກດກັນປະບາດນີ້. ເປີດເລີຍ ບັນເລງເລີຍເພງເຮົາ. ພີ່ນ້ອງເອີຍເນາະ ມາຕາມເບິ່ງບ້ານຂອງຊ່າງເກດເພິ່ນມື້ນີ້ເນາະ. ຍັງບໍ່ຮອດບໍ່ສະຫຼຸບ? ໂດຍ. ບອກໄດ້ ບອກໄດ້ ຢູ່ໝ່ອງໃດເນາະ ເຮືອນເພິ່ນນີ້ພີ່ນ້ອງເອີຍ. ຢູ່ດອກໄມ້ສີແດງ. ດອກໄມ້ສີແດງ ກາຍປ່າ. ໂອ້ ນັ້ນບໍ່? ໂດຍ. ບ້ານເຈົ້າເອີ້ນດອກຫຍັງບໍ່ ໂຕໂລນະ? ບໍ່ຮູ້ຈັກເລີຍ ດອກແດງໆນະ. ໂດຍ ບໍ່ຮູ້. ອັນນີ້ຄືຊິມາຕາມຫາບ້ານຂອງທີມງານຊ່າງພີ່ນ້ອງເອີຍເນາະ. ກະມີຊ່າງຜູ້ໜຶ່ງເນາະ ເພິ່ນຖືວ່າຂັດສົນວ່າຊັ້ນພີ່ນ້ອງ ບໍ່ມີໝ່ອງຊົນໝ່ອງເຊົາເນາະ. ອີຫຍັງຊະນີ້ ຕະໂລ ມາໃສຊັ້ນ? ສາວ ແລ້ວສາວອັນນັ້ນ ທາງໄປ ນ້ອງນີ້ບໍ່? ນີ້ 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 ໃຊ່ ໃຊ່. ອໍ ພີ່. ໂດຍ ວ່າດອກໄມ້ສີແດງນີ້. ເບິ່ງ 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 ໄປເບິ່ງກ່ອນພີ່ນ້ອງ. ຄັກບອມບອມ ນີ້ເຮືອນລາວເລີຍນີ້ຢູ່. ອັນນີ້ບໍ່? ໂດຍ ລາວຍ້າຍມາໃໝ່ ແຕ່ທຳອິດພຸ້ນລາວຢູ່ຜູ້ດຽວຢູ່ປ່າ. ແຕ່ມີວຽກຢູ່ເລີຍຢູ່ຫັ້ນ. ເບິ່ງເດີພີ່ນ້ອງ. ອັນນີ້ບໍ່ ຢູ່ນີ້ບໍ່ຕອນນີ້ນະ? ໂດຍ. ໂອເຄ ອ້າຍຊິໄດ້ອັນຫົນກົ້ນເຂົ້າໄປເລີຍນີ້. ມາ ມາ ພີ່ນ້ອງເອີຍ. ໂອ້ ໜອງປູໜອງປາ ອັນຂອງລາວບໍ່ນີ້? ບໍ່ແມ່ນ. ແບບເຈົ້າຂອງດິນເນາະ. ໂດຍ. ເຈົ້າຂອງດິນຜູ້ທີ່ໃຫ້ລາວຢູ່ນີ້ເນາະ. ໂດຍ. ໂອ້ ຫຼືວ່າເປັນຂອງລາວນະ. ໂອ້ ລວຍນີ້ນີ້ພີ່ນ້ອງເອີຍເນາະ. ແບບນີ້ກໍບໍ່ສຳຜັດກໍໄດ້ແຫຼະ. ອ່ະ ມາ ພີ່ນ້ອງ ລົງໄປເບິ່ງນຳກັນ ໄປ. ໂຕເນາະ ເປີດພາບມາກໍພົບພໍ້ກັບໝາກພ້າວພີ່ນ້ອງເອີຍ. ເຫັນສອງໜ່ວຍຄືບໍ່ຄົບກັນຊ້ຳດອກປ່ານນີ້ເນາະ. ຊິບໍ່ໃຫ້ຊ່າງເກດຂຶ້ນໄປປີນໃຫ້ກິນຊະບໍ່ເນາະບາດນີ້ເນາະ. ເດ້ ເຈົ້າຂອງບ້ານເພິ່ນພີ່ນ້ອງເອີຍເນາະ. ເອົາ ສະບາຍດີຊ່າງ. ໂອ້ ຢູ່ກັບໃຜ ຢູ່ກັບໃຜ? ຢູ່ຄົບກັບເມຍ. ໂອ້ ຢູ່ຄົບບໍ່ມື້ນີ້? ໂອ້ ຂໍອະນຸຍາດເດີ ຂໍອະນຸຍາດເດີເນາະ ຂໍອະນຸຍາດໜິບໄມແດ່ພີ່ນ້ອງເອີຍ. ເອົາເນາະ ມາຮອດຈອດເຖິງພີ່ນ້ອງເອີຍເນາະ ທີ່ຫຼາຍຜູ້ຫຼາຍຄົນກໍໄດ້ຟັງແຕ່ທາງພໍ່ຊ່າງເພິ່ນບອກເນາະ ວ່ານີ້ແຫຼະ ໝ່ອງຊົນໝ່ອງເຊົາ ມາຢູ່ນຳຄູ່ນຳຄົນ ມາຢູ່ນີ້ ມາຢູ່ນຳໃຜພໍ່ຊ່າງ? ຄົນແບບຈັກກັນ ເພິ່ນຄົນປາກເຊຄືກັນ. ໂອ້ ຄົນທາງ ເປັນພີ່ນ້ອງບໍ່ ຫຼືວ່າປ້າລຸງບໍ່ ຫຼືວ່ານີ້? ກໍບໍ່ແມ່ນພີ່ແມ່ນນ້ອງ ແຕ່ກ່ອນຫັ້ນເພິ່ນໄປເອົາເມຍແບບວ່າເປັນພີ່ອ້າຍເກົ່າ ແຕ່ວ່າເພິ່ນປະກັນກັບເອື້ອຍ. ໂອ້ ເພິ່ນເອົາເມຍໃໝ່. ເວົ້າງ່າຍໆ ຜູ້ເຈົ້າຂອງດິນນີ້ເຄີຍໄປເອົາອັນ ເຄີຍເປັນພີ່ອ້າຍເກົ່າເຈົ້າ? ເຄີຍເປັນພີ່ອ້າຍ ແຕ່ວ່າເພິ່ນປະແລ້ວ ທາງເອື້ອຍກໍຕາຍເດ້. ບາດນີ້ເພິ່ນເຫັນບໍ່ມີບ່ອນ ເພິ່ນກໍມາຢູ່ນຳ. ອໍ ດິນນີ້ກໍເປັນດິນກັບເມຍໃໝ່ເພິ່ນ. ແມ່ນເບິດເລີຍເນາະ ພຸ້ນເນາະ. ແມ່ນ. ມາ ພາມາເບິ່ງພີ້ກ່ອນພີ່ນ້ອງ ມາເບິ່ງ ເພິ່ນເປັນ ບັນຍາກາດທາງຫຼັງບ້ານລາວກັນພີ່ນ້ອງ. ອໍ ສວນເນາະ. ໄປຮອດພຸ້ນບໍ່? ແມ່ນບໍ່ພຸ້ນກະ? ແມ່ນເບິດແຖວນະ ຫຼັງບ້ານພັກແຕ່ກີ້. ໂອ້ ພີ່ນ້ອງເອີຍເນາະ ໃສ່ເອົາຕາກ້ອງເຮົາມາເບິ່ງກ່ອນເນາະ ຊູມເບິ່ງເດີຕາກ້ອງເດີ. ໂອ້ຍ ວິວງາມນີ້ພີ່ນ້ອງເອີຍເນາະ. ແຕ່ກ່ອນຄົນຢູ່ຫຼາຍ ຖາມຕາໂດນີ້ ແບບຄົນທາງອື່ນທາງໄກມາຫຍັງຊີ້ບໍ່? ຜູ້ມາພັກມາອາໄສນຳ ດຽວນີ້ເຂົາກໍແບບໜີໄປນຳເດ້. ຄ້າຍໆ ແບບວ່າເພິ່ນມາ ແບບມາເຮັດວຽກເຮັດງານ ບໍ່ມີໝ່ອງຊົນໝ່ອງເຊົາ ແລ້ວມາ ມາພັກນຳ ມາພັກນຳ. ໜີນຳ ໄດ້ລູກໄດ້ເມຍນຳ ກໍໜີໄປນຳ. ເວົ້າງ່າຍເປັນສູນອັນນ່າ ພັກພິງຂອງຄົນເຮັດງານເຮັດວຽກ ບໍ່ມີໝ່ອງຊົນໝ່ອງເຊົາເນາະ. ບໍ່ມີໝ່ອງຊົນໝ່ອງເຊົາ ແມ່ນແຫຼະ. ຫຼາຍຄົນກໍໄດ້ລູກໄດ້ເມຍໄປໝົດເດ້. ອັນນີ້ຄືເຮືອນເຈົ້າເນາະ ນີ້ອັນໝ່ອງຫຼັບໝ່ອງນອນ. ແມ່ນ. ບໍ່ແມ່ນເຮືອນເນາະ ບໍ່ແມ່ນເຮືອນເຈົ້າເນາະ. ບໍ່ ເຮືອນເພິ່ນໃຫ້ຍ້າຍຂຶ້ນມາຢູ່ຕອນມື້ວ່າສຽງມາ. ແຕ່ກ່ອນນະຢູ່ ເຈົ້າຢູ່ພຸ້ນ ຢູ່ດັງພຸ້ນ ບ່ອນປ່າ ບ່ອນໃກ້ໆ ພຸ້ນ. ລາວຢູ່ຫຼັງຫ້ອງພັກ ເພິ່ນໃຫ້ຍ້າຍຂຶ້ນມາຢູ່ພີ້ອີກ. ອໍ ຍ້າຍສີ່ບ່ອນເດ້. ຍ້າຍມາຢູ່ໃກ້ທາງບາດນີ້ເນາະ. ແມ່ນ. ບຽດເຂົາຊິໄປເຊົ່າ. ໂອ້ ເພິ່ນຊິມີຄົນມາເຊົ່າຕໍ່ແລ້ວ ຍ້າຍມາ. ໂດຍ ບ່ອນມັນເໝາະສົມ. ເພິ່ນນີ້ເພິ່ນບໍ່ມີລາຍໄດ້ນຳ ເນາະ ເພິ່ນກໍເລີຍ ເຈົ້າຊິໃຫ້ໄປຍ້າຍທາງໃດກໍໄປເນາະ. ຍ້າຍທາງໃດກໍໄປ. ເອົາ ພີ່ນ້ອງເອີຍເນາະ ມາທຳຄວາມຮູ້ຈັກກັບອັນຄອບຄົວພໍ່ຊ່າງເພິ່ນເພີ່ມເຕີມອີກກ່ອນ. ອັນທາງຜູ້ເປັນເມຍ ຂໍອະນຸຍາດອັນເຂົ້າຄລິບນຳໄດ້ບໍ່? ໄດ້ ເພິ່ນກໍໄດ້ ເອີ້ນເພິ່ນອອກມານຳແດ່ ເຊົ້າໄຂ້ແລ້ວ ຄືນກໍໄຂ້ເບິດຄືນ. ພາກັນໄຂ້ເບິດເຮືອນເບິດຊານ. ໃສເນາະ ໃສລູກໄປທາງໃດຊັ້ນ ລູກຜູ້ນ້ອຍນະ? ໄປເທິງພຸ້ນ. ນາງເອີຍ ມາພີ້ ມາພີ້ ຕາກ້ອງ ລົງມາ. ຢ່າດອກ ອັນທາງອັນເອື້ອຍມາກ່ອນກໍໄດ້ ນ້ອງເພິ່ນຍັງມານຳຫຼັງ. ໃສເນາະ ສະບາຍດີເອື້ອຍເນາະ. ໂອ້ ອັນນີ້ຜູ້ເປັນເມຍເນາະ. ໂດຍ. ພີ່ນ້ອງເຫັນໜ້າເຫັນຕາກັນແລ້ວບັດນີ້ເນາະ. ນີ້ແຫຼະ ມື້ນີ້ກໍຕາມມາເບິ່ງພີ່ນ້ອງເອີຍເນາະ ມາເບິ່ງໝ່ອງຊົນໝ່ອງເຊົາ. ອັນນີ້ກໍເປັນຜູ້ທີ່ເພິ່ນມອບໝາຍໃຫ້ເພິ່ນມາຢູ່ເນາະ ເປັນບ້ານຫຼັງເກົ່າເພິ່ນເນາະ. ສະບາຍດີ ອັນເຈົ້າ ອັນຊື່ແນວໃດກໍ ອັນເອື້ອຍ? ຊື່ແມ່ວຽງ. ແມ່ວຽງ. ໂອ້ ອັນຜູ້ໃດນ້ອຍກວ່າກັນ ທັງລູກ ມາຢືນຮຽງກັນ. ເດືອນກັນລະປີ. ປີ ລ້າມປີນີ້. ແມ່ນ. ເມຍເດືອນ ບໍ່ແມ່ນຜົວເດືອນ. ເມຍເດືອນ. ຜູ້ນັ້ນຈັກປີ? ເມຍເກີດປີສະລຸ ແຕ່ຜົວເກີດປີຂານ. ໂອ້ ປັດຈຸບັນຈັກປີແລ້ວ? ກໍ 54 55. 54 55. ມັນກໍຊ່ຳອັນແມ່ ຊ່ຳພໍ່ຊ່ຳແມ່ບ່າວຈັນພຸ້ນແຫຼະເນາະ ພີ່ນ້ອງເນາະ. ແມ່ນ ແຕ່ວ່າຍັງນ້ອຍຢູ່ເນາະ. 54 55 ເດ້ ຍັງອີກ 4-5 ປີກໍຖືວ່າຫຼັກຫົກ ກໍຖືວ່າຫຼຸດເດ້. ຂະໜາດພໍ່ບ່າວຈັນກໍຍັງ 52 ໜຶ່ງໄດ້ພີ່ນ້ອງເອີຍເນາະ. ອັນນີ້ 54 ເນາະ 55. ພີ່ນ້ອງເອີຍ ລຸ້ນພໍ່ຊະເນາະ ເອີ້ນພໍ່ເອີ້ນແມ່ກໍໄດ້ເນາະ. ໂດຍ. ເປັນຫຍັງ. ແຕ່ວ່າໜ້າຕານີ້ຊ່ຳນ້ອງໆກັນແລ້ວ ຊ່ຳພີ່ຊ່ຳນ້ອງກັນແລ້ວພີ່ນ້ອງເອີຍເນາະ. ກັບມື້ນີ້ມາຫາພີ່ນ້ອງເອີຍ ພໍດີມີແມ່ຮັກເນາະ ເພິ່ນໃຫ້ຊື້ເຂົ້າຂອງມາໃຫ້ ພີ່ນ້ອງເອີຍ. ເຫັນທາງພໍ່ຊ່າງວ່າມາແບບວ່າເພິ່ນກັບເຂົ້ານ້ຳຊຳປາ ຊຸມເຈົ້າຊື້ເອົາບໍ່? ແມ່ນ ຊື້ເທື່ອລະ 10 40 ໂລ. 10 ໂລ. ກໍພໍດີເກືອບຊິເບິດ ໄປໂຊກັບຕາໂລຢູ່ມື້ນັ້ນ ມາກໍຊິເບິດ. ເອົ້າ ບໍ່ເຄີຍຊື້ບໍ່ ສັກກະສອບໃຫຍ່ໆ ຫາ ຊື້ມາກໍ ມັນແບບວ່າຄັນຊິໄປຊື້ເປັນກະສອບ ມັນກໍເບິດເງິນຊິໄປຊື້ ແນວອື່ນອີກ ລູກກິນຂະໜົມ ຊື້ແນວອື່ນອີກ ບັດນີ້ມັນກໍ ຄັນໄປຊື້ແຕ່ຫັ້ນກໍໄດ້. ແຕ່ວ່າຕ້ອງເອົາແບ່ງເງິນ ເວົ້າງ່າຍເນາະ ບໍລິຫານເນາະ. ໂດຍ ເພິ່ນບໍລິຫານເງິນເປັນເດ້ນີ້. ມັນຫັ້ນເຈັບທ້ອງເຈັບໄຂ້ກໍບໍ່ມີ ຄັນວ່າໄປຊື້ແຕ່ເຂົ້າເບິດນະ. ກັບມື້ນັ້ນຄືໄດ້ຍິນວ່າພາເມຍບໍ່ ເມຍເຈັບທ້ອງບໍ່? ລູກ. ລູກ. ໂດຍ ໂອ້ ລູກ. ລູກສາວ. ລູກສາວເຈັບທ້ອງ. ຢູ່ນຳກັນຈັກປີແລ້ວເອື້ອຍນີ້ເນາະ ກັບອ້າຍເພິ່ນ? 24. 20 ກວ່າປີເລີຍ. 24 ປີ. ໂອ້. ອາຍຸ 30 ປີຈະໄດ້ເອົາເມຍ. ໄດ້ລູກນຳກັນຈັກຄົນ? ສີ່. ສີ່ ຜູ້ໄປຢູ່ໄທນັ້ນ ຜູ້ໄປບວດນັ້ນສອງ ຢູ່ນຳພີ່ນ້ອງແດ່ ຢູ່ສະຫວັນ. ເວົ້າງ່າຍໆ ກໍມີແຕ່ຢູ່ນຳເຂົາເບິດ. ໂອ້ ບໍ່ໄດ້ມີຄວາມອົບອຸ່ນຢູ່ນຳພໍ່ແມ່ ເພາະວ່າເນາະ ເຮົາກໍຫາລ້ຽງເຂົາຍາກຄືກັນ ເນາະ ກໍເລີຍແບ່ງໃຫ້ເພິ່ນໄປຢູ່ຫຼາຍໝ່ອງຫຼາຍບ່ອນ ຕາມບ່ອນໃດມີບ່ອນຢູ່ ເວົ້າວ່າ. ອັນລູກຊາຍທີ່ໄປບວດຢູ່ວັດນີ້ ເພິ່ນຕິດຕໍ່ມາຢູ່ບໍ່? ເພິ່ນບອກແລ້ວວ່າຢູ່ວັດບ້ານໜອງເປັດ ແລ້ວກະອຳເພີຕານສຸມ ຈັງຫວັດອຸບົນ. ໂອ້ ພີ່ນ້ອງເນາະ ລູກຊາຍບວດເປັນຈົວຢູ່ຫັ້ນເນາະ. ແມ່ນ ຈັກປີແລ້ວເພິ່ນຫັ້ນເນາະ? ຜູ້ໜຶ່ງກໍ ຜູ້ໜຶ່ງເຂົ້າ 20 ແລ້ວ. 15. ເອົ້າ ບວດເບິດສອງເລີຍບໍ່? ແມ່ນ ເບິດສອງ ມັນໄປເຫິງ ໄປ 4 ປີ 5 ປີ ແລ້ວກໍໄດ້ລົງໄປນຳເລີຍ. ໂອ້ ບໍ່ໄດ້ເຫັນມາຈັກເທື່ອ ມາກໍມີຜູ້ພາມາ ຈະໄດ້ມາ ເຂົາບໍ່ຈັກມາ. ປັດຈຸບັນເພິ່ນປະຕິບັດທຳຢູ່ວັດບ້ານໜອງເປັດ ໜອງເປັດ ອຳເພີ ຕານສຸມ ອຳເພີຕານສຸມ ຈັງຫວັດອຸບົນ ຈັງຫວັດອຸບົນເດີພີ່ນ້ອງເດີເນາະ. ເປັນລູກຂອງອ້າຍຊ່າງເພິ່ນເນາະ ໄປບວດ ບວດເພື່ອອາໄສຢູ່ແຫຼະເນາະ. ແມ່ນແຫຼະ ບໍ່ແມ່ນວ່າບວດລ່ຳບວດຮຽນ ບວດນັ້ນດອກ. ເພິ່ນ ເພິ່ນເຫັນເຮົາທຸກເຮົາຍາກຫຼາຍຄົນ ເພິ່ນກໍດຶງໄປຈັ່ງຊັ້ນ. ໂອ້ ແບບວ່າເບິ່ງແຍງກັນມັນບໍ່ກຸ້ມ ເພິ່ນກໍເອົາໄປ. ດີແລ້ວພີ່ນ້ອງເອີຍເນາະ ທີ່ເຂົ້າວັດບວດຮຽນບວດຫຍັງນຳເພິ່ນນີ້ເນາະ. ບວດຢູ່ຝັ່ງໄທນີ້ ເພິ່ນມີການສຶກສາບອກອົບຮົມຄັກແນ່ເດ້ເນາະ. ແຕ່ເພິ່ນກໍເຫັນວ່າລູກຫັ້ນເປັນຄົນຮຽນເກັ່ງເບິດ ຟັງຄວາມເພິ່ນກໍເອົາໄປ ປະເພດນັ້ນນະ. ອ້າວ ພີ່ນ້ອງເອີຍ ຝາກເບິ່ງຝາກແຍງທາງພະທາງຈົວທາງນັ້ນແດ່ເນາະ ພີ່ນ້ອງເນາະ. ເພິ່ນຊື່ນີ້ໃດກໍຜູ້ໜຶ່ງ? ຊື່ ຖ້າຊື່ແທ້ອັນ ອາທິດກັບຢູລະນັນ. ອາທິດ ອາທິດກັບຢູລະນັນ. ເຈົ້າ. ໂອ້ ສອງຄົນພີ່ນ້ອງເອີຍເນາະ. ຖ້າ FC ທາງບ່າວຈັນເນາະ ຕິດຕາມຢູ່ທາງອຸບົນເນາະ ບ້ານໜອງເປັດ ອຳເພີ ຕານສຸມ ຕານສຸມ ພີ່ນ້ອງເອີຍເນາະ ກະ ຈັງຫວັດອຸບົນ ແວະໄປຢ້ຽມໄປຊົມເບິ່ງແດ່ເນາະ ພີ່ນ້ອງເນາະ. ໄປເບິ່ງທາງ ເນນຢູ່ທາງນັ້ນແດ່ພີ່ນ້ອງເອີຍ ເປັນຈັ່ງໃດເນາະ ຢູ່ດີມີແຮງຢູ່ບໍ່ພີ່ນ້ອງເອີຍ. ເອົາ ກໍຝາກພີ່ຝາກນ້ອງທາງນັ້ນນຳເນາະພີ່ນ້ອງເນາະ. ພະເອກພະລາພະພາຍ ສົງໄສອ້າຍເພິ່ນ ແຕ່ຕະກີ້ໄປກິນອັນນ່າ ອີຫຍັງເພິ່ນເອີ້ນ ໄຂ່ໄກ່ປ່າເນາະ ເຫັນບໍ່ ອັນທາງປ້າລຸງເຮົາເຄີຍເວົ້າເນາະ ກິນໄຂ່ໄກ່ປ່ານີ້ມັກຊິແຕກພະລາພະພາຍໃນຄອບຄົວວ່າຊັ້ນ ເຄີຍບໍ່ຊັ້ນ? ຈັກແຫຼະ. ໄດ້ຍິນເພິ່ນເວົ້າດອກວ່າຊັ້ນກໍໄດ້ພີ່ນ້ອງເນາະ ຖ້າຜູ້ໃດເອົາໄຂ່ໄກ່ປ່າມາແຫຼະສູ່ຄອບຄົວກິນຊີ້ນະ ຊິເຮັດໃຫ້ຄອບຄົວນັ້ນບໍ່ໄດ້ຢູ່ນຳກັນເນາະ ຊິມີແນວເປັນໄປ ຊິແນວແຕກແນວແຍກກັນໄປຫັ້ນນະ. ອັນນີ້ກໍຕາມຄວາມເຊື່ອຂອງຄົນໂບຮານວ່າຊັ້ນຊະ ແຕ່ກີ້ເນາະ. ເຈົ້າກໍເລີຍມາປັກຫຼັກຢູ່ນີ້ບາດນີ້. ໂດຍ. ຊິໄດ້ຢູ່ແລ້ວ ກັບໄປຈະໄດ້ກັບກໍບໍ່ມີບ່ອນຢູ່. ຜູ້ນີ້ ອັນຜູ້ເປັນເມຍນີ້ ເຮັດວຽກຫຍັງຊະເອື້ອຍເຈົ້າແຕ່ລະມື້? ບໍ່ໄດ້ເຮັດຫຍັງ. ແຕ່ລະມື້ມາລ້ຽງງົວໃຫ້ເພິ່ນ. ໂອ້ ລ້ຽງງົວໃຫ້ເພິ່ນ. ລ້ຽງງົວ ແມ່ນລະ ສານແອບເຂົ້າແດ່ ກໍຕາບໍ່ເຫັນຮຸ່ງປານໃດດຽວນີ້. ໂອ້ ສານແອບເຂົ້າກໍພໍໄດ້ຂາຍ ທິດລະໜ່ວຍສອງໜ່ວຍ ພໍໄດ້ຂາຍ. ເປັນແມ່ບ້ານວ່າຊັ້ນຊະເນາະ ລ້ຽງລູກຢູ່ເຮືອນກັບລ້ຽງງົວໃຫ້ເພິ່ນປອກໆແປກໆ. ໂດຍ ພໍໄດ້ເພິ່ນອັນໃຫ້ຫ້າໃຫ້ສິບເນາະ. ຫຼັກໆກໍຜູ້ນີ້ແຫຼະເນາະ. ແມ່ນ ຜູ້ເປັນຜົວນີ້ເປັນງານຫຼັກຂອງເພິ່ນກໍຄືງານຊ່າງ ພີ່ນ້ອງເອີຍເນາະ ຜູ້ຊ່ວຍຊ່າງ ຜູ້ແບບຊ່າງຫັ້ນແຫຼະວ່າຊັ້ນຊະເນາະ. ແລ້ວແຕ່ມີວຽກມີງານກໍໄດ້ເນາະ ງານໃຫຍ່ ຮັບງານໃຫຍ່ກໍໄດ້. ເພິ່ນແບ່ງແບບເຄິ່ງເລີຍບໍ່ອ້າຍ ຫຼືວ່າ? ເອົາ ແຕ່ລະເທື່ອມັນຫຼາຍເພິ່ນກໍໃຫ້ເຄິ່ງ ລາງໜ້ອຍເພິ່ນກໍເອົາເດີ່ນ. ເດີ່ນກໍບໍ່ຫຼາຍດອກ ກໍບໍ່ໄດ້ວ່າຫຍັງດອກ. ເພາະວ່າເພິ່ນເປັນທີມໃຫຍ່ເນາະ ເປັນຫົວໜ້າເດ້ ເປັນຜູ້ຫາງານ ເປັນຜູ້ວາງແບບວາງແຜນວ່າຊັ້ນຊະ ອຸປະກອນນຳເພິ່ນເບິດເນາະ. ແມ່ນ. ເວົ້າງ່າຍໆ ທາງອ້າຍເພິ່ນນີ້ມີແຕ່ສູ້ແຮງນຳເພິ່ນຊື່ໆ. ເພິ່ນສູ້ແຮງຊື່ໆ. ໂອ້ ເພິ່ນກໍດີຢູ່ ທາງອັນພໍ່ຊ່າງ ທີມຊ່າງໃຫຍ່ເພິ່ນກໍໄດ້ເນາະ ພີ່ນ້ອງເນາະ. ເອົາ ມື້ນີ້ກະທັກຖາມປະຫວັດຄວາມເປັນມາເລັກໆນ້ອຍໆເນາະ. ຂອບໃຈຫຼາຍໆເດີ. ກະຊິມາພີ້ແຫຼະເນາະ ທາງໂຕໂລະໄປເນາະ ເອົາແຮງເຈົ້າອີກໄດ້ບັດນີ້. ພໍ່ຊ່າງເພິ່ນໃຊ້ແອວຫຼາຍແລ້ວ ເພິ່ນແອວບໍ່ຄ່ອຍດີເດ້ພີ່ນະເນາະ. ນີ້ພີ່ນ້ອງເອີຍ ພໍ່ຊ່າງມາພີ້ ພໍ່ຊ່າງມາເບິ່ງແດ່ນີ້ ເອົາເຂົ້າມາໃຫ້ນີ້ເນາະ. ກິນທັນຢູ່ບໍ່ນີ້ພີ່ນ້ອງເອີຍເນາະ? ເຄີຍຊື້ເຂົ້າກະສອບໃຫຍ່ແບບນີ້? ຊື້ຢູ່ ແຕ່ດົນໆຈັ່ງຊື້ເທື່ອໜຶ່ງ ຄັນໄດ້ແບບວ່າເຮົາເຮັດງານ ໄດ້ເງິນຫຼາຍ ແລ້ວກໍຈັ່ງໄດ້ຄ່ອຍຊື້. ໂອ້ ຄັນເຮັດໜ້ອຍກໍຊື້ໄປຕາມໜ້ອຍ ເນາະ ພີ່ນ້ອງເອີຍ. ໂດຍ. ສ່ວນຫຼາຍມີແຕ່ 10 ໂລເນາະ. 10 ໂລ. ມື້ນີ້ຈັດໃຫ້ເລີຍພີ່ນ້ອງ 100 ໂລເນາະ. ເຂົ້າ 100 ໂລເລີຍພີ່ນ້ອງເອີຍເນາະ. ເອົາ ຕະໂລະໄປ ເອົາເຂົ້າໄປວາງໄວ້ອັນຕຽງຂ້າງໃນກ່ອນ ດຽວເຮົາຖ່າຍຮູບກ່ອນເນາະ ຈັ່ງນັ້ນ. ຕະໂລະໄດ້ ຕະໂລະ ແຂງເວີຍ. ໂອ້ ແຂງແຮງເນາະ. ນອນກໍຈະເປັນສັງ ພໍວິດ ຫັນຫຼັງກໍບໍ່ໄດ້ ຫັນບໍ່ຈະຊິຈະໄດ້. ພີ່ນ້ອງ ຈະເປັນຫຍັງ ໂອ້ ເປັນບໍ່ຄື. ພໍແລ້ວ ພໍແລ້ວ ໃຫ້ຕະໂລະເຮັດ ຕະໂລະເຮັດເນາະ. ເຮົາກໍບໍ່ ໃຫ້ຕະໂລະແບກ. ອ່ະ ເອົາຕົວນີ້ທັງເຈົ້າ ໄຂ່ພີ່ນ້ອງເອີຍເນາະ. ແລ້ວກໍເອົາໄປເບິ່ງນຳກັນຢູ່ຂ້າງໃນອີກໄປເນາະ. ນີ້ພີ່ນ້ອງເອີຍ ໄປ ອັນນີ້ລູກສາວ ເຂົາ ນີ້ລູກສາວເພິ່ນເນາະ. ຂອບໃຈແດ່ ສະບາຍດີ ສະບາຍດີ ສະບາຍດີ. ຈັກປີແລ້ວນີ້? 8 ປີແລ້ວ. ໂອ້ຍເນາະ ກຳລັງຊິເປັນສາວພີ່ນ້ອງເອີຍເນາະ. ນີ້ຮະ ນີ້ ນີ້ ຂະໜົມ ເອົາເນາະ ເອົາໄວ້ກິນເດີລູກເດີເນາະ. ນີ້ ນອກຈາກຂະໜົມແລ້ວກໍມີໝີ່ເນາະ ແລ້ວກໍນົມເນາະ ນົມແພັກໃຫຍ່ ແລ້ວກໍນ້ຳມັນເນາະ. ອັນນີ້ແມ່ເພິ່ນ ຕາມທີ່ແມ່ເພິ່ນບອກ ເພິ່ນບໍ່ຈັນໃຫ້ບໍ່ຈັນຊື້ມາເນາະ. ໃຫ້ອັນນັ່ງຖ່າຍຮູບກ່ອນສັກໜ້ອຍໜຶ່ງເນາະ. ນີ້ພີ່ນ້ອງເນາະ ໂທເດ້ ແລ້ວກໍເຫຼືອເງິນຢູ່ 200,000 ເນາະ. ທາງບໍ່ຈັນກໍຊິໄດ້ມອບໃຫ້ທາງອັນທີມອັນອ້າຍຊ່າງເພິ່ນເລີຍ ພີ່ນ້ອງ ພໍ່ຊ່າງເພິ່ນເລີຍເດີເນາະ. ອ່ະ ເງິນແມ່ເພິ່ນຝາກມາໃຫ້ 3,000 ບາດ ຫຼືວ່າຕີເປັນເງິນກີບກໍປະມານ 2 ລ້ານເນາະ. ຊື້ເຂົ້າ ຊື້ນ້ຳເມືອກນ້ຳມັນນີ້ແຫຼະ ຂອງຢູ່ຂອງກິນນີ້ແຫຼະ ກໍມາມອບໃຫ້ທາງອ້າຍຊ່າງເພິ່ນ ທີມຊ່າງເພິ່ນມື້ນີ້ ພີ່ນ້ອງເອີຍເນາະ. ເຂົ້າຂອງທັງເບິດນີ້ເນາະ ເປັນຂອງທາງແມ່ໃຈດີຈາກຝັ່ງໄທເນາະ ແມ່ເພິ່ນຢູ່ທາງປະເທດສະວິດເຊີແລນເດີເນາະ ເພິ່ນຝາກຄວາມຄິດຮອດຄິດເຖິງມາຫາເນາະ. ເອົາ ມີແຕ່ພຸ້ນແຫຼະ ຂອບພະຄຸນທາງແມ່ເພິ່ນແດ່ ແມ່ເພິ່ນນັ່ງເບິ່ງຢູ່ເດ້ເນາະ ພໍ່ຊ່າງ. ຂໍຂອບອົກຂອບໃຈນຳແມ່ຫຼາຍໆເດີ ທີ່ໃຫ້ຄວາມເມດຕາສົງສານ ໂດຍ ທັງລູກທັງຫຼານ ບໍ່ມີຫຍັງແຫຼະ ມີແຕ່ຄວາມປາກຄວາມເວົ້າໃຫ້ແມ່ຢູ່ດີມີແຮງ ບຸນຄ້ຳນຳຊູ ຍຸໆ ຍິ່ງໆ ຫາຍທຸກຫາຍໂສກ ຫາຍໂລກຫາຍໄພ ມີຄວາມສຸກຕະຫຼອດໄປເດີ ສາທຸ ເນາະ. ເອົາ ອັນເອື້ອຍເນາະ ຂໍອະນຸຍາດເອື້ອຍກໍໄດ້ ພີ່ນ້ອງ ເພິ່ນຍັງໜຸ່ມຢູ່ເນາະ ຂອບພະຄຸນແມ່ເພິ່ນນີ້ເດີ. ຂອບໃຈເດີແມ່ເດີ ທີ່ໄດ້ຊ່ອຍລູກຊ່ອຍເຕົ້າ ໃຫ້ເປັນກຳລັງໃຈໃຫ້ລູກໃຫ້ເຕົ້າ ໃຫ້ຢູ່ດີມີແຮງ ສາທຸ. ໂດຍ ພີ່ນ້ອງເອີຍເນາະ ເອົາ ທາງບ່າວຈັນກໍສຸດແສນດີໃຈມື້ນີ້ ພີ່ນ້ອງເອີຍເນາະ ທີ່ວ່າໄດ້ເປັນສະພານບຸນໃຫ້ທາງແມ່ເພິ່ນເນາະ ແລ້ວກໍທາງພໍ່ເກດ ພີ່ນ້ອງເອີຍເນາະ ຊື່ເພິ່ນເນາະ ຊື່ພໍ່ຊ່າງເກດເນາະ ກໍມາອາໄສຢູ່ພັກພິງຢູ່ກັບ ມັນຊິເອີ້ນວ່າຍາດພີ່ນ້ອງຫ່າງໆເນາະ ແຕ່ວ່າເພິ່ນກໍຍັງໃຫ້ຄວາມເມດຕາ ໃຫ້ໝ່ອງຊົນໝ່ອງເຊົາເປັນຫຼັກເປັນແຫຼ່ງໄດ້. ເພິ່ນກຳນົດຢູ່ບໍ່ອັນນີ້ອ້າຍເນາະ ພໍ່ເນາະ ອັນເພິ່ນວ່າຊິໃຫ້ຢູ່ຈັກປີ ໃຫ້ຢູ່ ບໍ່ໄດ້ມີກຳນົດ ມີແຕ່ວ່າຄັນມີຄົນຢາກມາຢູ່ມາຫຍັງ ເພິ່ນກໍໃຫ້ໄປບ່ອນໃໝ່ໂລດ. ໂອ້ ຄວາມເວົ້າໄດ້ ໂອ້ ເວົ້າງ່າຍໆ ກໍສົມມຸດວ່າມື້ອື່ນມື້ຮືນີ້ເນາະ ມີຄົນມາ ມີຄົນມາເຊົ່າປຶບ ເຈົ້າກໍຕ້ອງຍ້າຍແມ່ນບໍ່? ຕ້ອງຍ້າຍ. ໂດຍ ອ້າວ ເປັນຄຳສັ່ງເພິ່ນໂລດເດ້ ມັນເປັນຄຳສັ່ງເຮົາ. ຍາກຢູ່ເດ້ຊະນີ້ເນາະ ເພາະຟັງເວົ້າແລ້ວວ່າງ່າຍເດ້ນີ້ພີ່ນ້ອງ ແຕ່ວ່າຖ້າມັນເກີດແບບນັ້ນຂຶ້ນມາອີ່ຫຼີນີ້ ຈັກຊິໄປຢູ່ໃສແທ້ບາດ. ເຂົາກໍໄປບ່ອນໃໝ່ໂລດ ເຂົາເກົ່າ ມັນແບບນັ້ນຕະຫຼອດ. ຊັ້ນພີ່ນ້ອງເອີຍເນາະ ຄັນມີຄົນມາເຊົ່າແບບຈີນມາເຊົ່າກໍແມ່ນເພິ່ນກໍສັ່ງໄປໂລດ ເນາະ. ບໍ່ໄດ້ມີກຳນົດຢູ່. ອັນນີ້ເວົ້າງ່າຍໆ ບໍ່ໄດ້ແມ່ນໝ່ອງພັກໝ່ອງເຊົາຂອງລາວເດ້ພີ່ນ້ອງ ມາຊົນຢູ່ ມາຊົນຊື່ໆ ບ້ານເພິ່ນເນາະ ບ້ານເພິ່ນ ເພິ່ນເຊົ່າ ຖ້າວ່າເພິ່ນມີຄົນມາເຊົ່ານີ້ກໍ ທາງພໍ່ເພິ່ນກໍຕ້ອງອົບພະຍົບໄປນະ. ອັນນີ້ກໍຫາກໍຍ້າຍຂຶ້ນມາໝ່ອງບ່າວຊຽງມານີ້ເນາະ. ແມ່ນ ພໍດີມື້ນັ້ນເລີຍ. ເອົາ ພີ່ນ້ອງເອີຍ ຈັ່ງໃດກໍດຽວຕິດຕາມເນາະ ເບິ່ງວ່າຄອບຄົວທາງພໍ່ຊ່າງເພິ່ນນີ້ຊິເປັນຈັ່ງໃດໃນພາຍພາກໜ້າເນາະ. ມື້ນີ້ກໍເອົາເບື້ອງຕົ້ນກ່ອນເນາະພໍ່ເນາະ. ໂດຍ ດີໃຈນຳເດີ ໄດ້ເຂົ້າກິນເດີ ກິນ ໂອ້ ສ່ຳຊິສະບາຍບາດນີ້ ບໍ່ຕ້ອງອັນຊື້ເຂົ້າເນາະ. ຫາເງິນລ້ຽງອີ່ຫຼ້າເນາະ ຫາເງິນຊື້ແນວອື່ນບາດນີ້ເດີ. ຂອບໃຈຫຼາຍໆເດີ ຢູ່ດີມີແຮງ. ພີ່ນ້ອງເອີຍ ນີ້ ລ່ຳລວຍ ລ່ຳລວຍເນາະ. ເນາະ ເອົາ ພີ່ນ້ອງ ເພິ່ນບໍ່ໄດ້ເຂົ້າໂຮງຮຽນບໍ່? ບໍ່. ເປັນແບບຊີ້ເດ ບໍ່ກ້າປ່ອຍໄປເນາະ. ບໍ່ກ້າປ່ອຍໄປດອກ ເຂົາຊິອັນນີ້ ຈັກເພິ່ນຊິຕີເຂົາ ຈັກເຂົາຊິຕີເພິ່ນ ເພິ່ນຊິໄປເສຍໄປຕົວທີ່ມັນເດ້ ກໍຊິບໍ່ຫານ. ເປັນແຕ່ເກີດເນາະ ແຕ່ດຽວນີ້ເພິ່ນຍັງເສຍຢູ່ເລີຍ ໄປເລີຍ. ເຫັນຫຼາຍພີ່ນ້ອງເນາະ ແບບຊີ້ຢູ່ຝັ່ງໄທກໍຫຼາຍ ຢູ່ຝັ່ງແຖວບ້ານບ່າວຈັນກໍຫຼາຍຄົນເນາະ ເປັນເດັກນ້ອຍພິເສດ ເພິ່ນເອີ້ນ ຈັກເອີ້ນເດັກນ້ອຍອີ່ຫຍັງແຫຼະ ພາສາຝັ່ງໄທເພິ່ນເອີ້ນ ພີ່ນ້ອງເນາະ ໃຜຮູ້ກໍຄອມເມັນມາບອກແດ່ເນາະ ນະລູກເນາະ. ໃຫຍ່ໄວໆລູກເດີ ຂອບໃຈ. ຂອບໃຈ. ໂອ້ຍເນາະ ເປັນຕາແພງແທ້ພີ່ນ້ອງເອີຍເນາະ. ເອົາ ແຕ່ວ່າຂໍຖ່າຍຮູບໄວ້ອີກອັນພາບໜຶ່ງແດ່ເນາະ. ຈັບເງິນເດີ. ພໍ່ຊ່າງນົບມື ທາງແມ່ນົບມື ທາງພໍ່ຊ່າງນົບມື. ເນາະ ໜຶ່ງ ສອງ ນົບມືອີ່ຫຼ້າ ໜຶ່ງ ສອງ ໂອເຄ ໄດ້ແລ້ວເນາະ ເອົາເກັບໄວ້ເດີພໍ່ຊ່າງເດີ. ໂອເຄ ມາ ອັນນີ້ເຮົາເອົາໄມ້ຄືນໃນບັດນີ້ພີ່ນ້ອງ. ໄປ ດຽວທາງບ່າວຈັນຊິມາດິນນຳໃໝ່ເດີ ບັດນີ້ເດີພໍ່ຊ່າງເດີ. ພີ່ນ້ອງເອີຍ ເອົາເນາະ ຢູ່ດີມີແຮງ ຢູ່ດີມີແຮງ ລາກ່ອນເນາະ ພີ່ນ້ອງເອີຍ. ເອົາເນາະ ກໍເປັນຈັ່ງໃດພີ່ນ້ອງເອີຍເນາະ ມາທຳຄວາມຮູ້ຈັກກັບການເປັນຢູ່ຂອງຊ່າງເກດເນາະ ທີມຊ່າງສາມຄົນ ເພິ່ນມີສາມຄົນພີ່ນ້ອງ. ຖືວ່າລາວນີ້ ໂອ້ຍ ຂັດສົນເດ້ ແຕ່ເບິ່ງເນາະ ເບິ່ງມານີ້ ເພາະວ່າໜຶ່ງມາ ຄືເວົ້າຫັ້ນແຫຼະນີ້ເນາະ ໝ່ອງພັກໝ່ອງເຊົາເພິ່ນ ຖ້າເພິ່ນມີຄົນມາເຊົ່າກໍຕ້ອງຮຸບໄປອີກເນາະ. ເວົ້າງ່າຍໆ ເຈົ້າຂອງດິນນີ້ຖືວ່າດິນກວ້າງດິນຂວາງຢູ່ພີ່ນ້ອງເອີຍ ຮອດພຸ້ນແຫຼະ ແຕ່ວ່າເພິ່ນເປີດແບບໃຫ້ຄົນເຊົ່າເນາະ ໃຫ້ຄົນມາເຊົ່າມາເຮັດວຽກເຮັດງານ ບໍ່ມີໝ່ອງຊົນໝ່ອງເຊົາ ແບບວ່າຄົນມາແຕ່ທາງເໜືອທາງຫຍັງມາເຮັດລົດຫຼຸດລົດຫຍັງຊີ້ນະເນາະ. ກໍຕ້ອງມີເຮືອນສະເພາະ ເຮືອນເຊົ່າຢູ່ພຸ້ນທາງຫຼັງບ້ານເນາະ. ອັນນີ້ລາວໃຫ້ຢູ່ ເພິ່ນໃຫ້ຢູ່ຊື່ໆຢູ່ ແຕ່ວ່າບໍ່ມີຄວາມແນ່ນອນເນາະ. ເວລາມີແຂກມີຄົນມາເຊົ່າມາຫຍັງ ເພິ່ນກໍຕ້ອງໄດ້ອົບພະຍົບໜີໝ່ອງນີ້ໄປນະພີ່ນ້ອງເນາະ. ຈັ່ງໃດກໍໃຫ້ກຳລັງໃຈເນາະ ສູ້ໆ ທາງຊ່າງເພິ່ນກໍໄດ້ເດີຊ່າງເດີເນາະ ໃຫ້ກຳລັງໃຈເດີເນາະ ສູ້ໆ ສູ້ໆ ພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວຈັນຂໍໂຕກ່ອນພີ່ນ້ອງເອີຍ ພົບພໍ້ກັນໃໝ່ເນາະ. ຈັ່ງໃດກໍຂໍຂອບພະຄຸນ ຂອບມົກຂອບໃຈທາງແມ່ໃຈບຸນເພິ່ນອີກລອບໜຶ່ງເນາະ ກໍຂໍໃຫ້ເປັນທານທິບທານແກ້ວເດີແມ່ເດີເນາະ. ທານໄປແລ້ວໃຫ້ໄຫຼຄືນຫາແມ່ຄືເກົ່າ ທານມື້ເຊົ້າໃຫ້ໄດ້ເຂົ້າມື້ແລງເດີແມ່ເດີເນາະ. ເອົາ ຂໍໃຫ້ເປັນຄວາມສຸກທັງຜູ້ໃຫ້ ແລະ ຜູ້ຮັບແລ້ວກັນພີ່ນ້ອງເອີຍເນາະ. ສາທຸເນາະ. ໄປ ສະ ຂໍລາກ່ອນເດີອ້າຍເດີ. ໄປໆ ພີ່ນ້ອງເອີຍເນາະ ຂໍຕົວກ່ອນ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍເນາະ. ສະບາຍດີເບິດສູ່ຜູ້ສູ່ຄົນ.